ບ່ອນສະຖານທີ່ທີ່ຢູ່ດ້ານຫຼັງຂອງເຮົາທ່ານທັງຫຼາຍ ກໍຄືບ້ານເປັນທີ່ເກີດຂອງພະສາລີບຸດ. ສະໄໝກ່ອນໃນຄັ້ງພຸດທະການເອີ້ນວ່າອຸປະຕິດສະຄາມ, ບ້ານອຸປະຕິດສະຄາມນະ. ເປັນພະສາລີບຸດນີ້ເປັນລູກຂອງນາຍບ້ານ ຊື່ວ່າອຸປະຕິດສະ ແລ້ວກະນາງໂມກຄັນລີພາມ ນາງສາລີພາມະນີເນາະ. ແລ້ວກະເກີດຢູ່ນີ້ ແລ້ວກະນິບພານຢູ່ບ່ອນນີ້ ຖືວ່າເປັນບ່ອນເກີດ ແລ້ວກະບ່ອນນິບພານຂອງພະສາລີບຸດ. ເພາະສະນັ້ນ ເພິ່ນຈຶ່ງໄດ້ມາສ້າງມະຫາວິທະຍາໄລນາລັນທາໃນສະຖານທີ່ນີ້ ໃນບໍລິເວນບ້ານເກີດຂອງພະສາລີບຸດ ເພາະວ່າພະສາລີບຸດນີ້ເປັນຜູ້ເລີດໃນດ້ານເປັນຜູ້ມີປັນຍາຫຼາຍ ຮອງຈາກພະສຳມາສຳພຸດທະເຈົ້າ. ເພາະສະນັ້ນ ສະຖານທີ່ທີ່ນີ້ເປັນບ່ອນສະຖານທີ່ສຶກສາຮຽນຮູ້ຫຼັກທຳວິໄນປັດຊະຍາຫຍັງຕ່າງໆ ນັ້ນກໍຈະໄດ້ສະຕິປັນຍາເຕັມທີ່ຫັ້ນນະ ກໍເລີຍສ້າງເອົາໃນສະຖານທີ່ນີ້ເນາະ. ສຳລັບເລື່ອງລາວປະຫວັດຄວາມເປັນໄປເປັນມາຂອງມະຫາວິທະຍາໄລນາລັນທາ ເຮົາທ່ານທັງຫຼາຍກໍພໍຊາບ, ແຕ່ວ່າໃນຕອນນີ້ເຮົາຈະເວົ້າສະເພາະເລື່ອງລາວຂອງພະສາລີບຸດເນາະ. ກໍຕາມທີ່ເຮົາຮູ້ກັນ ພະສາລີບຸດນອກຈາກຈະເປັນຜູ້ເລີດກວ່າພິກຂຸທັງຫຼາຍ ໃນດ້ານເປັນຜູ້ມີສະຕິມີປັນຍາຫຼາຍແລ້ວ ກໍຍັງມີຈຸດເດັ່ນອີກຈຸດໜຶ່ງ ກໍຄືເປັນຜູ້ກະຕັນຍູ. ຄວາມກະຕັນຍູນີ້ຂອງພະສາລີບຸດນີ້ກໍຖືວ່າປາກົດເດັ່ນ ຢ່າງເຊັ່ນວ່າ ເພິ່ນໄດ້ຟັງທຳຈາກພະອັດສະສິ ໄດ້ບັນລຸເປັນພະໂສດາບັນຄັ້ງທຳອິດ. ເວລາເພິ່ນໄດ້ຊາບຂ່າວວ່າພະອັດສະສິນີ້ພັກຢູ່ທາງທິດໃດ, ຖ້າຫາກໄດ້ຊາບຂ່າວວ່າພະອັດສະສິພັກຢູ່ທາງດ້ານທິດຕາເວັນຕົກ, ເວລາເພິ່ນນອນ ເພິ່ນກໍຈະຫັນຫົວໄປທາງດ້ານທິດຕາເວັນຕົກ ເພາະຖືວ່າເປັນຄູຜູ້ທຳອິດຂອງເພິ່ນນະ, ໄປເອົາເປັນຄູຜູ້ທີສອງຮອງຈາກພໍ່ແມ່ເນາະ ທີ່ທຳໃຫ້ເພິ່ນໄດ້ບັນລຸທຳຄັ້ງທຳອິດ. ຖ້າຫາກວ່າຊາບຂ່າວວ່ານອນທາງດ້ານທິດຕາເວັນອອກ ກໍຫັນຫົວໄປທາງດ້ານທິດຕາເວັນອອກນະ, ມີຄວາມເຄົາລົບນັບຖື ມີຄວາມກະຕັນຍູ ເປັນຈຸດເດັ່ນ. ແລ້ວກະຢ່າງເຊັ່ນເຫດການອີກເຫດການໜຶ່ງ ລາທະພາມເຄີຍໃສ່ບາດໃຫ້ເພິ່ນເທື່ອດຽວເທົ່ານັ້ນເດ້ ເທື່ອດຽວ ຕັກເຂົ້າໃຫ້ຈອງດຽວ ໃສ່ບາດ. ລາທະພາມຕອນນັ້ນເຖົ້າແກ່ແລ້ວ ລູກເຕົ້າກະຖິ້ມ ບໍ່ໄດ້ສົນໃຈ ຢູ່ທີ່ເມືອງລາຊະຄຶນີ້ແຫຼະ ກໍໄປອາໄສຢູ່ວັດ ປັດກວາດກຸຕິວິຫານ ອຸປະຖຳປະຖາກພະສົງອົງຄະເຈົ້າ. ຕໍ່ມາພະສຳມາສຳພຸດທະເຈົ້າກໍໄດ້ຖາມນະ ໄດ້ຮັບການສົງເຄາະອະນຸເຄາະຈາກພິກຂຸທັງຫຼາຍຢູ່ບໍ່? ໄດ້ຢູ່ຂະນ້ອຍ ເຂົ້າປາອາຫານກໍໄດ້ກິນໄດ້ສົງເຄາະ ແຕ່ວ່າບໍ່ໄດ້ຮັບການບວດນະ ຕ້ອງການຢາກຈະບວດ ແຕ່ບໍ່ມີອົງໃດທີ່ຈະສົງເຄາະອະນຸເຄາະ. ເພາະວ່າພິກຂຸທັງຫຼາຍນີ້ເຫັນວ່າລາທະພາມນີ້ແກ່ແລ້ວ ອາຍຸຫຼາຍແລ້ວ ກໍເລີຍບໍ່ຢາກບວດໃຫ້. ເປັນຫຍັງຄືບໍ່ຢາກບວດໃຫ້? ເພາະວ່າຄົນແກ່ບາງເທື່ອຢ້ານມີມານະທິດຖິຫຼາຍ ຢ້ານບອກຍາກ ໝາຍເຖິງວ່າບວດຕອນແກ່ ແຕ່ວ່າພິກຂຸທີ່ເພິ່ນພັນສາຫຼາຍກວ່າຫັ້ນອາຍຸນ້ອຍກວ່າ ແຕ່ວ່າເຈົ້າຂອງຫັ້ນບວດທີຫຼັງ ແຕ່ວ່າຫາກອາຍຸຫຼາຍກວ່າລຸ້ນພໍ່ລຸ້ນຫຍັງ ກໍຢ້ານບອກຍາກສອນຍາກ ຢ້ານມີມານະທິດຖິ ກໍເລີຍບໍ່ມີຜູ້ໃດສົງເຄາະອະນຸເຄາະບວດໃຫ້. ພະສຳມາສຳພຸດທະເຈົ້າກໍໄດ້ຕັດຖາມພິກຂຸທັງຫຼາຍ, ທ່ານທັງຫຼາຍໄດ້ຮູ້ຈັກອຸປະກາລະຄຸນ ໄດ້ຮັບການອຸປະກາລະຄຸນຈາກລາທະພາມນີ້ບໍ່? ພະສາລີບຸດວ່າ ຂະນ້ອຍ ວ່າຊັ້ນນະ, ຄັ້ງໜຶ່ງເຄີຍໃສ່ບາດນະ. ເພາະສະນັ້ນພະສາລີບຸດກໍເລີຍ ພະສຳມາສຳພຸດທະເຈົ້າກໍເລີຍຕັດໃຫ້ພະສາລີບຸດນີ້ໄດ້ທຳການບວດໃຫ້ລາທະພາມ ແລະກໍເປັນການບວດດ້ວຍຍັດຕິຈະຕຸດຖະກຳມະວາຈາຈານ ເປັນຄັ້ງທຳອິດໂດຍການບວດມີສົງເປັນໃຫຍ່ນະ. ແຕ່ກ່ອນນະ ພະສຳມາສຳພຸດທະເຈົ້າບວດໃຫ້ເອງ ຫຼືບວດໂດຍຮັບໄຕສະລະນະ ຫຼືບວດໂດຍຮັບໂອວາດ, ແຕ່ວ່າບວດໃຫ້ລາທະພາມນີ້ ບວດໃຫ້ດ້ວຍຍັດຕິຈະຕຸດຖະກຳມະວາຈານະ. ອັນນີ້ກໍອີກເຫດການໜຶ່ງ. ເຫດການໜຶ່ງ ເພິ່ນຫົ່ມຜ້າບໍ່ຮຽບຮ້ອຍ ກໍບໍ່ໄດ້ເພາະຂາດສະຕິດອກ. ກ່ອນຈະອອກບິນທະບາດ ສາມະເນນນ້ອຍເຫັນກໍເລີຍທ້ວງ, ທ່ານພະອາຈານ ທ່ານພະອາຈານຫົ່ມຜ້າບໍ່ຮຽບຮ້ອຍຂະນ້ອຍ. ໂອ້ ເປັນພະເຖລະຜູ້ໃຫຍ່ ຫຼືເປັນຄູບາອາຈານເນນນ້ອຍມາເວົ້າຈັ່ງຊັ້ນນີ້ ບາງທ່ານບາງອົງນີ້ບໍ່ພໍໃຈເດ້ ເອີຍ ເຈົ້າເປັນຜູ້ໃດມາເວົ້າໃຫ້ຂ້ອຍ. ແຕ່ວ່າພະສາລີບຸດນີ້ບໍ່ແມ່ນເນາະ ກະຫົ່ມຜ້າໃໝ່ໃຫ້ຮຽບຮ້ອຍ ແລ້ວກະປະນົມມືຂຶ້ນ ທ່ານສາມະເນນ ຖ້າຫາກວ່າທ່ານສາມະເນນເຫັນອາຈານບໍ່ຮຽບຮ້ອຍອັນໃດກະ ອາຈານປະວາລະນາໄວ້ເດີ ສາມະເນນສາມາດບອກໄດ້ນະ. ນີ້ເປັນຕົວຢ່າງທີ່ດີເນາະ ຂອງພະສາລີບຸດ ກະຫຼາຍໆເຫດການ ແລະກະໄດ້ຮັບຄຳຍົກຍ້ອງຈາກພະສຳມາສຳພຸດທະເຈົ້າວ່າເປັນທຳມະເສນາບໍດີ ຮອງຈາກສຳມາສຳພຸດທະເຈົ້າ. ພະສາລີບຸດນີ້ໄດ້ໄປສະແດງທຳຢູ່ບ່ອນໃດ ກໍເໝືອນກັບພະສຳມາສຳພຸດທະເຈົ້າໄດ້ໄປສະແດງທຳຢູ່ບ່ອນນັ້ນ ໃນສະຖານທີ່ນັ້ນ. ພະສາລີບຸດນີ້ປຽບເໝືອນກັບມານດາຜູ້ໃຫ້ກຳເນີດລູກ. ພະໂມກຄັນລານະນີ້ປຽບເໝືອນກັບນາງນົມທີ່ຄອຍລ້ຽງດູ. ໝາຍຄວາມວ່າພະສາລີບຸດນີ້ເປັນຜູ້ຊັກຈູງຊັກນຳພາໃຫ້ຍາດໂຍມທັງຫຼາຍ ພຸດທະບໍລິສັດທັງຫຼາຍນີ້ໃຫ້ເກີດສັດທາໃນພະພຸດທະສາສະໜາ. ພໍເມື່ອເກີດສັດທາແລ້ວ ພະມະຫາໂມກຄັນລານະນີ້ກໍດູແລຕໍ່ ສະແດງທຳໃຫ້ບັນລຸທຳເບື້ອງສູງຍິ່ງໆຂຶ້ນໄປນະ. ແລ້ວກະມີອຸປະກາລະຄຸນຫຼາຍຢ່າງເນາະ ຢ່າງເຊັ່ນວ່າໃນສັງຄີຕິສູດນີ້ ກໍພະສາລີບຸດກໍເປັນຜູ້ລວບລວມຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ. ແລ້ວກໍໃນເຫດການໜຶ່ງ ພະສາລີບຸດນີ້ກໍເຄີຍທູນນິມົນໃຫ້ພະສຳມາສຳພຸດທະເຈົ້ານີ້ໄດ້ຊົງບັນຍັດສິກຂາບົດລວບລວມຄຳສອນໄວ້ ແຕ່ວ່າພະສຳມາສຳພຸດທະເຈົ້າກໍວ່າ ເຫດການບໍ່ທັນເກີດໃນບາງຢ່າງ ສິກຂາບົດນີ້ກໍຕ້ອງມີເຫດເກີດ ຈຶ່ງຈະສາມາດບັນຍັດໄດ້ເນາະ. ກໍມີອຸປະກາລະຄຸນຫຼາຍຢ່າງຫຼາຍປະການນະ. ບາດທີນີ້ລວບລັດຕັດຕອນມາ ຫຼັງຈາກເພິ່ນເປັນກຳລັງໃນການຊ່ອຍພະສຳມາສຳພຸດທະເຈົ້າເຜີຍແຜ່ຫຼັກທຳຄຳສອນ ໃຫ້ແຜ່ກວ້າງຂະຫຍາຍໄປ ມີລູກສິດລູກຫາຫຼາຍ ຈົນຢູ່ມາມື້ໜຶ່ງ ຢູ່ທີ່ວັດພະເຊຕະວັນ ເມືອງສາວັດຖີ ພະສາລີບຸດນີ້ກະພິຈາລະນາວ່າອາຍຸສັງຂານຂອງເຈົ້າຂອງນີ້ ເຫຼືອເວລາອີກ 7 ມື້ ກໍຈະໄດ້ລະສັງຂານແລ້ວ ອາຍຸເຫຼືອອີກ 7 ມື້ນະ. ບາດທີນີ້ເພິ່ນກໍເລີຍຄິດວ່າ ເຮົາຄວນຈະນິບພານຢູ່ບ່ອນໃດ ລະສັງຂານຢູ່ບ່ອນໃດ. ກໍຄິດເຫັນບ້ານເກີດຂອງເພິ່ນ ບ່ອນເກີດຂອງເພິ່ນຄືຢູ່ບ່ອນນີ້ ແລະກໍຄິດເຫັນໂຍມແມ່ຂອງເພິ່ນ. ພະສາລີບຸດນີ້ໄດ້ຊັກຈູງນ້ອງຊາຍນ້ອງສາວລວມທັງໝົດນະ ເຈັດຄົນ ໃຫ້ໄດ້ເຂົ້າມາບວດໃນພະພຸດທະສາສະໜາ ເປັນພິກຂຸ ເປັນພິກຂຸນີນະ. ແມ່ເພິ່ນນີ້ມີລູກຢູ່ເຈັດເນາະ ມີລູກຢູ່ເຈັດຄົນນະ. ແລ້ວກະໃນນ້ອງທັງຫົກນີ້ ເພິ່ນກໍໄດ້ ນ້ອງຊາຍທັງສາມ ນ້ອງສາວທັງສາມ ກໍໄດ້ໃຫ້ເຂົ້າມາບວດເປັນພິກຂຸ ເປັນພິກຂຸນີ ແລ້ວກໍສຳເລັດເປັນພະອະລະຫັນທັງໝົດນະ. ຢ່າງເຊັ່ນວ່າ ພະເລວັດຕະ ພະຈຸນທະ ນີ້ນ້ອງຊາຍຂອງເພິ່ນ ທີ່ເຮົາທ່ານທັງຫຼາຍມັກຈະໄດ້ຍິນຊື່. ແລ້ວກະບາດທີນີ້ ສ່ວນໂຍມແມ່ຂອງເພິ່ນນັ້ນນະ ໂອ້ ໂຍມແມ່ຂອງເຮົານີ້ ເປັນໂຍມແມ່ຂອງພະອະລະຫັນທັງເຈັດອົງ ແຕ່ວ່າແມ່ນີ້ຍັງເປັນມິດສາທິດຖິຢູ່ ນັບຖືພະພົມ ແມ່ຍັງເປັນມິດສາທິດຖິຢູ່ ກະເລີຍຄິດວ່າຢາກຈະມາໂປດມາອະນຸເຄາະໂຍມແມ່ຂອງເພິ່ນນີ້ໃຫ້ໄດ້ບັນລຸທຳ ເພາະວ່າພະສຳມາສຳພຸດທະເຈົ້າຕັດວ່າ ການຕອບແທນບຸນຄຸນຂອງພໍ່ແມ່ນີ້ ຜູ້ໃດທີ່ເຮັດໃຫ້ພໍ່ແມ່ ພໍ່ນັ່ງບ່າເບື້ອງຂວາ ແມ່ນັ່ງບ່າເບື້ອງຊ້າຍ ອຸປະຖຳບຳລຸງ ບໍ່ໃຫ້ໄດ້ຮັບຄວາມທຸກຍາກລຳບາກເລີຍ ກະບໍ່ຊື່ວ່າເປັນການຕອບແທນທີ່ສົມຄວນ. ແຕ່ວ່າຜູ້ໃດເຮັດໃຫ້ພໍ່ໃຫ້ແມ່ທີ່ເປັນມິດສາທິດຖິໃຫ້ເກີດຄວາມເຫັນຖືກຕ້ອງ, ພໍ່ແມ່ຜູ້ໃດບໍ່ມີສັດທາໃຫ້ມີສັດທາ, ບໍ່ມີສິນໃຫ້ມີສິນ, ບໍ່ມີຈາຄະໃຫ້ມີຈາຄະ, ບໍ່ມີປັນຍາໃຫ້ມີປັນຍາ, ຊື່ວ່າເປັນການຕອບແທນທີ່ສົມຄວນ. ເພາະວ່າເມື່ອພໍ່ແມ່ມີສັດທາ ສິນ ຈາຄະ ປັນຍາແລ້ວ ກໍຈະຈະເລີນງອກງາມທັງໃນຊາດນີ້ ແລະ ກໍຊາດຕໍ່ໆໄປ. ເພາະວ່າຖ້າຫາກວ່າໄດ້ຮັບຄວາມສຸກສະບາຍພຽງຕັ້ງແຕ່ກາຍ ແຕ່ວ່າຍັງເປັນມິດສາທິດຖິຢູ່ ກໍບໍ່ຮັບປະກັນຄວາມປອດໄພໃນປະລະໂລກ. ເພາະສະນັ້ນ ເພິ່ນຈະພະຍາຍາມພາກພຽນໂປດໂຍມແມ່ຂອງເພິ່ນໃຫ້ເຖິງທີ່ສຸດໃນວາລະສຸດທ້າຍຊີວິດຂອງເພິ່ນນະ. ກໍເລີຍໄປ ແຈ້ງແກ່ພະຈຸນທະທີ່ເປັນນ້ອງຊາຍຂອງເພິ່ນ ແຈ້ງບອກ ແລ້ວກໍໃຫ້ພະຈຸນທະນີ້ໄປແຈ້ງບອກລູກສິດລູກຫາຂອງເພິ່ນທັງ 500 ອົງ ວ່າເພິ່ນຈະໄດ້ເດີນທາງມານິບພານຢູ່ທີ່ບ້ານເກີດໃນແຫ່ງນີ້ ກໍໃຫ້ພະຈຸນທະກະກຽມບໍລິຂານຂອງເພິ່ນ ແລ້ວກໍທຳຄວາມສະອາດເສນາສະນະກຸຕິທີ່ເພິ່ນໄດ້ພັກຢູ່ທີ່ວັດພະເຊຕະວັນ. ພໍກະກຽມແລ້ວກະອອກມາຢືນຢູ່ໜ້າກຸຕິ ແລ້ວກະແນມເບິ່ງກຸຕິເປັນຄັ້ງສຸດທ້າຍ. ຫຼັງຈາກນັ້ນກະພາບໍລິວານຂອງເພິ່ນທັງ 500 ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ໄປກາບລາເພື່ອທີ່ຈະນິບພານ ໄປກາບລາພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າໄດ້ຕັດວ່າ ສາລີບຸດ ທ່ານຈະໄປນິບພານຢູ່ບ່ອນໃດ? ພະສາລີບຸດກໍຕອບວ່າ ຈະໄປນິບພານຢູ່ທີ່ບ້ານເກີດ ເພື່ອມາໂປດໂຍມມານດາຂອງເພິ່ນຢູ່ຫ້ອງບ່ອນເພິ່ນເກີດ. ພະສຳມາສຳພຸດທະເຈົ້າກໍຕັດກັບພິກຂຸທັງຫຼາຍ ພິກຂຸທັງຫຼາຍ ພິກຂຸເຊັ່ນກັບພະສາລີບຸດນີ້ ຫາບໍ່ມີອີກແລ້ວ. ທ່ານທັງຫຼາຍຈະໄດ້ເຫັນພະສາລີບຸດນີ້ເປັນເທື່ອສຸດທ້າຍ. ເພາະສະນັ້ນ ພະສຳມາສຳພຸດທະເຈົ້າກໍເລີຍໄດ້ໃຫ້ພະສາລີບຸດນີ້ໄດ້ສະແດງທຳເປັນເທື່ອສຸດທ້າຍໃນທ່າມກາງພິກຂຸທັງຫຼາຍ ແລະ ຍາດໂຍມທັງຫຼາຍທີ່ວັດພະເຊຕະວັນ. ພະສາລີບຸດກໍເລີຍໄດ້ກາບພະສຳມາສຳພຸດທະເຈົ້າ ແລະ ກໍຂຶ້ນນັ່ງເທິງອາສະນະ. ຫຼັງຈາກນັ້ນກໍສະແດງລິດໂດຍການເຫາະຂຶ້ນໄປເທົ່າກັບຕົ້ນຕານ ເປັນຄັ້ງທີໜຶ່ງ ແລ້ວກໍລົງມາ ແລ້ວກໍກາບພະສຳມາສຳພຸດທະເຈົ້າ ແລ້ວກໍເຫາະຂຶ້ນໄປອີກເທົ່າກັບຕົ້ນຕານສອງຕົ້ນ ແລ້ວກໍລົງມາອີກ ກໍເຮັດຢູ່ແນວນີ້ຈົນເຈັດຄັ້ງ ກໍສ່ຳກັບ ຄັ້ງທີເຈັດກໍສ່ຳກັບຕົ້ນຕານເຈັດຕົ້ນ ເຫາະຂຶ້ນໄປ ແລ້ວກໍເຫາະລົງມາກາບລາພະສຳມາສຳພຸດທະເຈົ້າ ແລ້ວກໍໄດ້ສະແດງທຳໃນທ່າມກາງພຸດທະບໍລິສັດທັງຫຼາຍ. ພໍສະແດງທຳຈົບ ບາງທ່ານບາງຄົນກໍເກີດຄວາມເຂົ້າໃຈເລິກເຊິ່ງໃນທຳ ບັນລຸທຳ, ບາງທ່ານບາງຄົນທີ່ເປັນປຸຖຸຊົນຢູ່ກໍເກີດຄວາມເສົ້າໂສກເສຍໃຈກໍມີ. ຫຼັງຈາກນັ້ນແລ້ວ ກໍໄດ້ກາບລາພະສຳມາສຳພຸດທະເຈົ້າ, ພະສຳມາສຳພຸດທະເຈົ້າກໍຕັດພິກຂຸທັງຫຼາຍໃຫ້ໄປສົ່ງພະສາລີບຸດ ພ້ອມດ້ວຍອຸບາສົກອຸບາສິກາ ໄປສົ່ງພະສາລີບຸດຈົນອອກນອກວັດພະເຊຕະວັນ. ຄົນນະເປັນຈຳນວນຫຼາຍນະ ຈົນແຍ່ກັນນະ ແໜ້ນກັນ ທັງພະ ທັງພິກຂຸນີ ທັງອຸບາສົກອຸບາສິກາ ເຕັມເມືອງສາວັດຖີ ໄປສົ່ງພະສາລີບຸດ. ໄປສົ່ງພໍປະມານແລ້ວ ພະສາລີບຸດກໍຕັດບອກ ກໍບອກວ່າ ພໍແລ້ວທ່ານທັງຫຼາຍນະ ມາສົ່ງພຽງສ່ຳນີ້ກໍພໍ. ຫຼັງຈາກນັ້ນ ເພິ່ນກໍພາບໍລິວານຂອງເພິ່ນເດີນທາງຈາກເມືອງສາວັດຖີມາໃນສະຖານທີ່ນີ້. ເດີນທາງມາແຕ່ລະບ່ອນ ກໍໄດ້ພັກຄ້າງຄືນໃນແຕ່ລະຈຸດ ແຕ່ລະຈຸດ ກໍໄດ້ສະແດງທຳໂປດປະຊາຊົນທັງຫຼາຍ ພຸດທະບໍລິສັດທັງຫຼາຍ ຕະຫຼອດການເດີນທາງມາ. ໃນຕອນນັ້ນ ພະສາລີບຸດຖາມວ່າອາຍຸຫຼາຍສ່ຳໃດ ກະ ໂອ້ ຫຼາຍເນາະ 60-70 ປີນະ ກະເຖົ້າແລ້ວ ເປັນພິກຂຸຜູ້ເຖົ້າແລ້ວ ກະເດີນທາງມາ. ພໍຮອດມື້ທີເຈັດ ຕອນແລງ ກະມາຮອດໃນສະຖານທີ່ນີ້ ກະຄືບ້ານເກີດຂອງໂຍມແມ່ເພິ່ນ. ມາແລ້ວກະເຫັນຫຼານຊາຍຊື່ວ່າອຸປະລິວັດຕະ ກະແຈ້ງບອກນ້ອງຫຼານຊາຍວ່າ ໃຫ້ໄປບອກໂຍມແມ່ຂອງເພິ່ນວ່າຈະມາພັກພ້ອມດ້ວຍພິກຂຸທັງຫຼາຍ. ໂຍມແມ່ຂອງເພິ່ນກໍໄດ້ຈັດຫ້ອງສຳລັບພິກຂຸທັງຫຼາຍ 500 ອົງ. ເພາະສະນັ້ນເນາະ ເຮືອນຂອງເພິ່ນນີ້ໃນສະໄໝກ່ອນນີ້ ຖາມວ່າໃຫຍ່ສ່ຳໃດ? ເຮົາກໍຄິດເບິ່ງວ່າສາມາດຮອງຮັບພິກຂຸ 500 ອົງໄດ້ ກໍສະແດງວ່າໃຫຍ່ເນາະ ເພາະວ່າເປັນລູກຂອງນາຍບ້ານ ແລ້ວກໍເປັນເສດຖີນະ. ທີນີ້ໂຍມແມ່ຂອງເພິ່ນກໍຖາມພະສາລີບຸດວ່າ ຈະພັກຢູ່ບ່ອນໃດ? ພະສາລີບຸດວ່າ ພັກຢູ່ຫ້ອງທີ່ເພິ່ນເກີດນັ້ນແຫຼະ. ໂຍມແມ່ກໍຈັດແຈງໃຫ້ ເພິ່ນກໍເຂົ້າໄປພັກ. ຫຼັງຈາກນັ້ນໂຍມແມ່ກໍຄິດວ່າ ໂອ້ ລູກຊາຍຂອງເຮົານີ້ ມາຢ້ຽມບ້ານມາຕອນແກ່ນີ້ ກໍບໍ່ແມ່ນຢາກສິກບໍ ຫຼືຈັ່ງໃດນະ ກໍແອບຄິດຢູ່ວ່າບໍ່ແມ່ນຢາກສິກບໍ ກໍດີໃຈນະ ດີໃຈນະ. ແຕ່ກ່ອນນັ້ນໂຍມແມ່ຂອງເພິ່ນນີ້ ເວລາເຫັນພະສົງອົງຄະເຈົ້ານີ້ກໍຈະດ່າເດ້. ເພາະວ່າຫຍັງ? ເພາະວ່າຄຽດໃຫ້ ທີ່ເປັນເຫດເປັນປັດໄຈໃຫ້ລູກຂອງລາວນະ ທັງເຈັດຄົນນະ ບວດນະ. ກໍເລີຍບໍ່ພໍໃຈ ເພາະວ່າຕ້ອງການຢາກຈະໃຫ້ສືບຕະກູນ ບໍ່ພໍໃຈ. ພໍພະສາລີບຸດເຂົ້າໄປພັກເນາະ ຕົກກາງຄືນມາ ພໍເຂົ້າໄປພັກປຶບເນາະ ກໍເກີດປັກຂັນທິກະໂລກ ຄືໂລກອາຈຽນເປັນເລືອດເນາະ ຖ່າຍເປັນເລືອດ ຖ່າຍອອກມາເປັນເລືອດ ເກີດກະທັນຫັນ ເວທະນາກ້າແຂງກໍເກີດຂຶ້ນແກ່ພະສາລີບຸດ ກະທ່ຽວຖ່າຍອອກເປັນເລືອດ ໂດຍມີພະຈຸນທະ ພະເລວະຕະ ຜູ້ເປັນນ້ອງຊາຍຄອຍດູແລຢູ່ໃກ້ຊິດ. ພໍຕົກກາງຄືນມາ ທ້າວມະຫາລາດທັງສີ່ກະເຂົ້າມາກາບພະສາລີບຸດນະ ມາກາບກະມີແສງສະຫວ່າງ ສ່ວນໂຍມແມ່ຂອງເພິ່ນນັ້ນກະຢູ່ຂ້າງປະຕູນະ ຢູ່ນອກຫ້ອງ ຢູ່ຂ້າງປະຕູນະ ກະຄອຍເຝົ້າສັງເກດການລູກຊາຍຢູ່ ເຝົ້າສັງເກດການພະລູກຊາຍຢູ່ ແລ້ວກະເຫັນວ່າ ອີ່ຫຍັງນໍ ແສງອີ່ຫຍັງຮຸ່ງ ກະໄດ້ແຕ່ສົງໄສ. ພໍທ້າວມະຫາລາດທັງສີ່ມາ ແລ້ວກະກາບພະສາລີບຸດ ແລ້ວກະລາກັບໄປ. ຕໍ່ມາກະພະອິນກະມາ ກາບພະສາລີບຸດ ກະແສງສະຫວ່າງຂຶ້ນກວ່າເກົ່າອີກ. ໂຍມແມ່ຂອງເພິ່ນນີ້ກະເຫັນ ກະໄດ້ແຕ່ສົງໄສວ່າເກີດເຫດການອີ່ຫຍັງຂຶ້ນນໍ ມີແສງສະຫວ່າງ. ແລ້ວກະພະອິນກະກາບລາກັບໄປ. ພໍຄ່ອນໃກ້ຊິແຈ້ງ ກະມີທ້າວມະຫາພົມມາກາບພະສາລີບຸດ ກະແສງສະຫວ່າງທົ່ວຫ້ອງເລີຍ ແສງສະຫວ່າງກວ່າໝູ່. ນາງນີ້ກະໄດ້ແຕ່ສົງໄສ. ສຸດທ້າຍທ້າວມະຫາພົມກະກາບລາກັບ. ພໍຕອນຊິສະຫວ່າງ ໂຍມແມ່ຂອງເພິ່ນກະເປີດປະຕູເຂົ້າໄປ ກະເຂົ້າໄປຖາມ ກະຖາມວ່າ ຫວ່າງຕອນຫົວຄ່ຳນັ້ນ ມີແສງສະຫວ່າງນັ້ນ ເກີດເຫດການອີ່ຫຍັງ ຜູ້ໃດມາຫາ? ກະເຫັນໄດ້ຍິນສຽງພະສາລີບຸດສົນທະນາຢູ່ນະ. ພະສາລີບຸດກະບອກວ່າ ທ້າວມະຫາລາດທັງສີ່ມາກາບເພິ່ນ. ໂອ້ ລູກໃຫຍ່ກວ່າທ້າວມະຫາລາດທັງສີ່ອີກບໍ? ແມ່ນແຫຼະ ທ້າວມະຫາລາດທັງສີ່ນະ ປຽບເໝືອນກັບສັງກະລີຢູ່ວັດ ເປັນຄົນຮັບໃຊ້ຂອງພະສົງ ຂອງພະສຳມາສຳພຸດທະເຈົ້ານະ. ຕອນທີ່ພະສຳມາສຳພຸດທະເຈົ້າປະສູດນັ້ນ ທ້າວມະຫາລາດທັງສີ່ນີ້ໄດ້ຖືດາບຄອຍອາຮັກຂາຢູ່ນະ. ໂອ້ ເອົາ ແລ້ວຕອນຊ່ວງທ່ຽງຄືນນັ້ນເດ ກະມີແສງສະຫວ່າງຂຶ້ນກວ່າເກົ່ານະ ຜູ້ໃດມາຫາ? ພະອິນມາຫາ ທ້າວສັກກະເທວະລາດມາຫາ. ອໍ ລູກໃຫຍ່ກວ່າພະອິນອີກບໍ? ແມ່ນ ພະອິນນີ້ກະປຽບເໝືອນເປັນສາມະເນນອຸປະຖາກພະສຳມາສຳພຸດທະເຈົ້າ. ໃນຊ່ວງພະສຳມາສຳພຸດທະເຈົ້າສະເດັດມາຈາກສະຫວັນຊັ້ນດາວະດຶງ ພະອິນນີ້ກະຖືບາດ ແລະ ຈີວອນຕາມສະເດັດພະສຳມາສຳພຸດທະເຈົ້າ. ໂອ້ ເນາະ ເອົາ ແລ້ວຕອນທີ່ແຈ້ງຫັ້ນເດ ແສງສະຫວ່າງກວ່າໝູ່ນະ ແມ່ນຜູ້ໃດເຂົ້າມາເຝົ້າລູກນະ? ພະສາລີບຸດກໍບອກວ່າ ທ້າວມະຫາພົມ ຜູ້ເປັນພະຜູ້ເປັນເຈົ້າຂອງໂຍມແມ່ນັ້ນແຫຼະມາເຝົ້າ. ໂຍມແມ່ເພິ່ນໄດ້ຟັງ ປ້າ ລູກໃຫຍ່ກວ່າທ້າວມະຫາພົມອີກບໍ? ພະສາລີບຸດກໍວ່າ ຕອນພະສຳມາສຳພຸດທະເຈົ້າ ຜູ້ເປັນຄູຂອງລູກປະສູດ ທ້າວມະຫາພົມນີ້ກະໄດ້ເອົາແຜ່ນທອງຄຳມາຮອງຮັບພະສຳມາສຳພຸດທະເຈົ້າ. ຕອນນັ້ນໂຍມແມ່ຂອງເພິ່ນກໍເລີ່ມໃຈອ່ອນວ່າ ນີ້ຂະໜາດລູກຂອງເຮົານີ້ ຍັງມີລິດມີເດດ ຍັງໃຫຍ່ເຖິງຂະໜາດນີ້ ຂະໜາດທ້າວມະຫາພົມຜູ້ທີ່ເຮົາເຄົາລົບນັບຖື ກໍຍັງບໍ່ສູ້ລູກຂອງເຮົານະ ຍັງເຄົາລົບນັບຖືລູກຂອງເຮົາ. ສະແດງວ່າລູກຂອງເຮົານີ້ບໍ່ທຳມະດາເນາະ. ແລ້ວກໍຄິດໃນໃຈອີກວ່າ ນັ້ນສະແດງວ່າພະສຳມາສຳພຸດທະເຈົ້າຜູ້ເປັນຄູຂອງລູກຂອງເຮົານີ້ຊິຍິ່ງໃຫຍ່ສ່ຳໃດນະ. ຫຼັງຈາກນັ້ນພະສາລີບຸດກໍສັງເກດອາການຂອງໂຍມແມ່ເພິ່ນວ່າ ເລີ່ມເກີດຄວາມເຫຼື້ອມໃສຕໍ່ພະສຳມາສຳພຸດທະເຈົ້າ, ຈິດໃຈອ່ອນໂຍນແລ້ວ. ພໍສັງເກດເບິ່ງກໍເລີຍ ຫຼັງຈາກນັ້ນກໍເລີຍໄດ້ໂອກາດເນາະ ໄດ້ໂອກາດ ກໍເລີຍໄດ້ສະແດງທຳໃຫ້ໂຍມແມ່ຂອງເພິ່ນຟັງ. ກໍໄດ້ຕັດພັນລະນາຄຸນຂອງພະລັດຕະນະໄຕ, ພັນລະນາຄຸນຂອງພະພຸດ ພະທຳ ພະສົງ ວ່າພະສຳມາສຳພຸດທະເຈົ້າມີກິດຕິສັບພຸ່ງຂະຈອນໄປຢ່າງນີ້ວ່າ ເປັນພະອະລະຫັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ, ເຖິງພ້ອມດ້ວຍວິຊາ ແລະ ຈະລະນະ, ສະເດັດໄປດີ, ຮູ້ແຈ້ງໂລກ, ເປັນສາລະຖີຜູ້ຝຶກບຸລຸດໄດ້ຢ່າງຍອດຢ້ຽມ, ບໍ່ມີຜູ້ໃດຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ເປັນຜູ້ຮູ້ ຜູ້ຕື່ນ ຜູ້ເບີກບານ ເປັນຜູ້ຊີ້ແຈງຈຳແນກທຳ ແລະກໍພັນລະນາເຖິງຄຸນຂອງພະທຳ, ພະທຳເປັນທຳທີ່ຜູ້ສຶກສາຮູ້ໄດ້ສະເພາະຕົນ, ເປັນສິ່ງທີ່ຄວນເອີ້ນຜູ້ອື່ນໃຫ້ມາເບິ່ງ, ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົນ, ເປັນສິ່ງທີ່ຜູ້ປະຕິບັດຮູ້ໄດ້ສະເພາະຕົນ. ພະສົງເປັນຜູ້ປະຕິບັດດີ, ປະຕິບັດຕົງ, ປະຕິບັດເພື່ອອອກ, ເພື່ອຫຼຸດພົ້ນຈາກທຸກ, ປະຕິບັດສົມຄວນ, ເປັນຜູ້ສົມຄວນແກ່ເຄື່ອງສັກກາລະທີ່ເຂົານ້ອມນຳມາບູຊາ, ເປັນອາຫຸເນຍຍະບຸກຄົນ. ສົມຄວນແກ່ຂອງທີ່ເຂົາຈັດໄວ້ຕ້ອນຮັບ ກໍພັນລະນາຄຸນພະລັດຕະນະໄຕຕາມລຳດັບ. ໂຍມແມ່ເພິ່ນກໍຕັ້ງໃຈຟັງ ເພາະວ່າເປີດໃຈແລ້ວເນາະ ເປີດໃຈ ກໍຕັ້ງໃຈຟັງ ພິຈາລະນາໄປຕາມ ກໍເກີດຄວາມເຫຼື້ອມໃສຍິ່ງໆຂຶ້ນໄປໃນພະລັດຕະນະໄຕ. ຫຼັງຈາກນັ້ນພະສາລີບຸດກໍໄດ້ຕັດອະນຸປຸບພິກະຖາເລື່ອງທານ ເລື່ອງສິນ ເລື່ອງທານ ເລື່ອງສິນ ເລື່ອງສະຫວັນ ເລື່ອງໂທດຂອງກາມ ເລື່ອງອານິສົງຂອງການອອກຈາກກາມ ກໍຕັດພະທຳມະເທດສະໜາໄປເລື້ອຍໆ. ສຸດທ້າຍໂຍມແມ່ຂອງເພິ່ນກະໄດ້ບັນລຸທຳເປັນພະໂສດາບັນ. ພໍໄດ້ບັນລຸທຳແລ້ວ ໂຍມແມ່ເພິ່ນກະໄດ້ກ່າວ ໄດ້ກະໄຫ້ເດ້ບັດນີ້ເນາະ ໄຫ້. ຄົນທີ່ໄດ້ບັນລຸທຳນີ້ ເຂົາຈະມີຄວາມເຫຼື້ອມໃສ ເປັນຄວາມເຫຼື້ອມໃສທີ່ບໍ່ຫວັ່ນໄຫວ ເຫຼື້ອມໃສຢ່າງຍິ່ງໃນຄຸນພະພຸດ ພະທຳ ພະສົງ ແມ່ນເພາະເຫດແຫ່ງຊີວິດກະບໍ່ຍອມລົ້ມເລີກທີ່ຈະບໍ່ນັບຖື. ເຖິງຈະບອກ ມີຄົນຈະມາບອກວ່າ ຄັນເຈົ້າບໍ່ເລີກນັບຖືພະພຸດ ພະທຳ ພະສົງນີ້ ຂ້ອຍຊິຂ້າເຈົ້າ ກະຍອມຕາຍ. ຄືຄົນທີ່ໄດ້ບັນລຸທຳນີ້ຈະມີຄວາມເຂົ້າໃຈ ຈະມີຄວາມເຫຼື້ອມໃສຢ່າງຍິ່ງເລີຍ ຈະຮູ້ຄຸນຂອງພະລັດຕະນະໄຕ. ໂຍມແມ່ຂອງພະສາລີບຸດນີ້ ພໍໄດ້ຮູ້ແລ້ວກໍໄຫ້ໃນບັດນີ້ ໄຫ້ ຮ້ອງໄຫ້ເສຍໃຈ ບໍ່ແມ່ນບໍ່ເສຍໃຈເນາະ ຮ້ອງໄຫ້ດ້ວຍຄວາມປື້ມປີຕິ ແລ້ວກໍວ່າ ໂອ້ ເນາະ ພະລັດຕະນະໄຕເນາະ ມີຄຸນມາກມາຍເຖິງພຽງນີ້ ລູກໄປໃສຕັ້ງເວລາຕັ້ງເນີນນານ ຕັ້ງ 44 ປີ ລູກໄປໃສມາ ຄືບໍ່ໄດ້ມາບອກໃຫ້ໂຍມແມ່ຮູ້ເລີຍ. ໂຍມແມ່ກຳລັງຮູ້ນີ້ວ່າ ພະສຳມາສຳພຸດທະເຈົ້ານີ້ມີຄຸນມາກມາຍເຖິງພຽງນີ້, ພະທຳມີຄຸນມາກມາຍເຖິງພຽງນີ້, ພະສົງມີຄຸນມາກມາຍເຖິງພຽງນີ້, ລູກໄປໃສມາ ຄືບໍ່ບອກໃຫ້ແມ່ຮູ້ເລີຍເນາະ. ໂດຍເວົ້າອອກມາດ້ວຍຄວາມປື້ມປີຕິ. ຫຼັງຈາກນັ້ນແລ້ວກະສົນທະນາກັນໄປ, ໂຍມແມ່ຂອງເພິ່ນກະກາບລາໄປພັກ. ພໍກາບລາໄປພັກ ພະສາລີບຸດກະ ຕອນນັ້ນກະເປັນເວລາແຈ້ງສະຫວ່າງພໍດີ ເປັນເວລາແຈ້ງສະຫວ່າງພໍດີ. ຫຼັງຈາກນັ້ນ ພະສາລີບຸດຕອນນັ້ນນອນຢູ່ເນາະ, ພະສາລີບຸດກະໃຫ້ພະຈຸນທານີ້ພະຍຸງລຸກຂຶ້ນມານະ, ທັງໆທີ່ເກີດຄວາມທຸກແສນສາຫັດນະ, ກະລຸກຂຶ້ນມາ ແລ້ວກະໃຫ້ພະຈຸນທານີ້ໄປເອີ້ນບໍລິວານຂອງເພິ່ນມາ, ພິກຂຸທັງຫຼາຍທັງ 500 ອົງມາ. ຫຼັງຈາກນັ້ນກະໄດ້ຕັດໃຫ້ໂອວາດແກ່ພິກຂຸ ແກ່ລູກສິດເພິ່ນ ແລະກະໄດ້ກ່າວວ່າ ໜຶ່ງ ສອງ ສາມ ແລະກະໄດ້ກ່າວວ່າ ຕະຫຼອດໄລຍະເວລາ 44 ປີ ທີ່ເຮົາທ່ານທັງຫຼາຍໄດ້ຢູ່ຮ່ວມກັນມາ, ກຳທີ່ເປັນໄປທາງກາຍ, ກຳທີ່ເປັນໄປທາງວາຈາ ທີ່ທ່ານທັງຫຼາຍເຫັນວ່າບໍ່ຮຽບຮ້ອຍ, ບໍ່ຈົບງາມ, ທີ່ລ່ວງເກີນທ່ານທັງຫຼາຍ, ຂ້າພະເຈົ້າຂໍຂະມາໂທດຕໍ່ທ່ານທັງຫຼາຍ. ຂໍທ່ານທັງຫຼາຍໄດ້ໂປດອົດໂທດອະໂຫສິກຳໃຫ້ແກ່ຂ້າພະເຈົ້າດ້ວຍ. ລູກສິດລູກຫາຂອງເພິ່ນກະເລີຍໄດ້ກາບເພິ່ນ ແລ້ວກະວ່າ ຕະຫຼອດໄລຍະເວລາທີ່ພວກຂ້ານ້ອຍນີ້ຕິດສອຍຫ້ອຍຕາມທ່ານພະອາຈານໄປທຸກຫົນທຸກແຫ່ງ, ກຳທີ່ເປັນໄປທາງກາຍ, ກຳທີ່ເປັນໄປທາງວາຈາ ແມ່ນພຽງໜ້ອຍດຽວ, ພວກຂ້າພະເຈົ້າທັງຫຼາຍກໍບໍ່ເຫັນເລີຍ. ພວກຂ້ານ້ອຍຕ່າງຫາກທີ່ເຮັດໃຫ້ທ່ານພະອາຈານໜັກອົກໜັກໃຈ. ກຳທັງຫຼາຍທີ່ເປັນໄປທາງກາຍ, ກຳທັງຫຼາຍທີ່ເປັນໄປທາງວາຈາ ຂອງພວກຂ້ານ້ອຍທັງຫຼາຍທີ່ລ່ວງເກີນຕໍ່ທ່ານພະອາຈານ, ກະຂໍໃຫ້ພະອາຈານໄດ້ອົດໂທດອະໂຫສິກຳຕໍ່ພວກຂ້ານ້ອຍດ້ວຍເນາະ. ກະໄດ້ຂໍຂະມາໂທດຕໍ່ພະສາລີບຸດ. ຫຼັງຈາກຂໍຂະມາໂທດກາບລຽບຮ້ອຍແລ້ວ, ພະສາລີບຸດກະນອນລົງ, ນອນລົງແລ້ວກະນອນດ້ວຍທ່າສີຫາໄສຍາດເນາະ, ຂາຊ້າຍທັບຂາຂວາ ແລ້ວກະເອົາມືຂ້າງໜຶ່ງນີ້ມາໜູນຮອງເປັນໝອນ ແລະກະເອົາຜ້າຈີວອນນີ້ປິດໜ້າ. ຫຼັງຈາກນັ້ນເພິ່ນກໍເຂົ້າຊານ ເຂົ້າຊານຈາກປະຖົມມະຊານ ທຸຕິຍະຊານ ຕະຕິຍະຊານ ຈະຕຸດຖະຊານ ຊານທີໜຶ່ງ ສອງ ສາມ ສີ່ ຫ້າ ແລ້ວກະເຂົ້າອອກ ເຂົ້າອອກໄລ່ມາຕາມລຳດັບ ຈົນໄປຈົນເຖິງເຂົ້າຊານທີສີ່ ອອກຈາກຊານທີສີ່ໄປ ພະສາລີບຸດກໍໄດ້ລະສັງຂານນິບພານເນາະ. ຫຼັງຈາກນັ້ນແລ້ວ ໂຍມແມ່ຂອງເພິ່ນກໍຮູ້ວ່າພະສາລີບຸດນີ້ນິບພານແລ້ວ ກໍເຂົ້າມາກາບ ແລ້ວກໍໄຫ້ເນາະ ເສຍໃຈ. ຫຼັງຈາກນັ້ນແລ້ວກໍໄດ້ ພໍເກີດຄວາມເຫຼື້ອມໃສ ຊັບສົມບັດນັ້ນມີມາກມາຍມະຫາສານ. ຕັ້ງແຕ່ກ່ອນນັ້ນກໍເກັບຊັບສົມບັດໄວ້ ບໍ່ເຄີຍທຳບຸນທຳກຸສົນເລີຍ. ບາດທີນີ້ຊັບສົມບັດມາກມາຍມະຫາສານ ທອງຄຳນະໜຶ່ງໂກດທີ່ເກັບໄວ້ ກໍໄດ້ເອົາທອງຄຳນະອອກມາໃຫ້ຊ່າງນະໄປຕີເປັນບຸດສະບົກ ສຳລັບບັນຈຸສະລີລະສັງຂານຂອງພະສາລີບຸດ 500 ຊັ້ນ. ຫຼັງຈາກນັ້ນແລ້ວກໍສະຫຼະຊັບສົມບັດໃຫ້ທານແກ່ພິກຂຸ 500 ອົງ ຕະຫຼອດເຈັດມື້ ໃຫ້ທານຖວາຍອາຫານ ຖວາຍຈີວອນ ຕະຫຼອດໃນໄລຍະເວລາເຈັດມື້ນະ ພິກຂຸທັງຫຼາຍທີ່ເປັນບໍລິວານຂອງເພິ່ນກໍສະແດງທຳ ສະແດງທຳຕະຫຼອດ ຈົນຄົບເຈັດມື້ ແລ້ວກໍໄດ້ທຳການຊາປະນະກິດສົບຂອງພະສາລີບຸດ. ຫຼັງຈາກນັ້ນແລ້ວກໍນ້ອງຊາຍຂອງເພິ່ນ ພະຈຸນທະ ກໍເກັບກະດູກອັດຖິຂອງພະສາລີບຸດ ແລ້ວກໍໃສ່ ແລ້ວກໍເກັບ ແລ້ວກໍບັນຈຸ ແລ້ວກໍຖືບາດຖືຈີວອນຂອງພະສາລີບຸດ ກໍພາກັນເດີນທາງໄປເມືອງສາວັດຖີ ເອົາໄປມອບຖວາຍແກ່ພະສຳມາສຳພຸດທະເຈົ້າ ແລ້ວກໍແຈ້ງບອກວ່າ ພະສາລີບຸດນັ້ນໄດ້ລະສັງຂານ ໄດ້ນິບພານແລ້ວຂ້ານ້ອຍ. ຫຼັງຈາກນັ້ນ ພະສຳມາສຳພຸດທະເຈົ້າກໍຕັດໃຫ້ສ້າງເຈດີບັນຈຸອັດຖິທາດຂອງພະສາລີບຸດຢູ່ທີ່ໜ້າວັດພະເຊຕະວັນໄວ້ ເປັນທີ່ເຄົາລົບກາບໄຫວ້ສັກກາລະຂອງພຸດທະບໍລິສັດທັງຫຼາຍເນາະ. ອັນນີ້ກະປະຫວັດຂອງພະສາລີບຸດໃນບາງຕອນ ແລະກະເລື່ອງລາວຄວາມກະຕັນຍູຂອງພະສາລີບຸດ ທີ່ເພິ່ນພາກພຽນພະຍາຍາມໂປດໂຍມແມ່ຂອງເພິ່ນໃນວາລະສຸດທ້າຍ ຈົນວາລະສຸດທ້າຍກໍສາມາດໂປດໄດ້ ອະນຸເຄາະໄດ້ເນາະ. ສຸດທ້າຍກໍສົມຄວາມຕັ້ງໃຈ ໂຍມແມ່ຂອງເພິ່ນກໍໄດ້ບັນລຸທຳເປັນພະໂສດາບັນ ກໍຖືວ່າບໍ່ມີຄວາມຕົກຕ່ຳ ແລ້ວກໍຈະຕາຍວຽນວ່າຍຕາຍເກີດອີກ ຢ່າງຫຼາຍກໍເຈັດຊາດ ກໍປິດປະຕູອະບາຍເນາະ. ອັນນີ້ກໍເລົ່າສູ່ເຮົາທ່ານທັງຫຼາຍໄດ້ຮູ້ ໄດ້ຊາບ ໄດ້ເຂົ້າໃຈ ກໍຈະເກີດຄວາມເຄົາລົບເຫຼື້ອມໃສສັດທາຕໍ່ພະສາລີບຸດ ໄດ້ເຫັນເຖິງຄຸນຂອງພະສາລີບຸດ ກໍຈະມີຄວາມເຫຼື້ອມໃສຕໍ່ພະສົງ ຕໍ່ພະທຳ ຕໍ່ພະພຸດຍິ່ງໆຂຶ້ນໄປ ແລ້ວກໍປູກຝັງສັດທາ ຈະເລີນບຸນຈະເລີນກຸສົນຍິ່ງໆຂຶ້ນໄປເນາະ. ກະຖືວ່າບ່ອນນີ້ເຮົາຈະໄດ້ມາເຄົາລົບກາບໄຫວ້ລະລຶກເຖິງຄຸນຂອງພະສາລີບຸດເນາະ ພະສາລີບຸດ ແລ້ວກະເປັນຜູ້ມີປັນຍາ ແລ້ວກະເຮົາທ່ານທັງຫຼາຍ ຄັນຜູ້ໃດຢາກມີປັນຍາ ກະສ້າງເຫດສ້າງປັດໄຈ ເຮັດຈັ່ງໃດຈັ່ງຊິມີປັນຍາເໝືອນພະສາລີບຸດ ເຮັດບຸນເຮັດກຸສົນໃດກໍປາດຖະໜາເອົາ ແລະກະເປັນຜູ້ມັກຟັງທຳ ສົນໃຈໃຝ່ສອບຖາມ ບໍ່ສົງໄສອັນໃດກໍສອບຖາມ ກໍຈະເກີດສະຕິເກີດປັນຍາ ເກີດຄວາມເຂົ້າໃຈ ແລ້ວກໍໝັ່ນຟັງທຳຢູ່ເລື້ອຍໆ ກໍຈະເປັນຄົນມີສະຕິມີປັນຍາຫຼາຍເນາະ ເໝືອນພະສາລີບຸດ. ເຮົາກໍອະນຸໂມທະນາບຸນກັບຄູບາອາຈານ ແລະກໍກັບແມ່ຂາວ ກັບຍາດໂຍມທຸກທ່ານທຸກຄົນທີ່ໄດ້ເດີນທາງມາໃນສະຖານທີ່ນີ້ ກໍຂໍບຸນກຸສົນທີ່ເຮົາທ່ານທັງຫຼາຍໄດ້ເຮັດໄດ້ກະທຳແລ້ວໃນມື້ນີ້ ກໍຈົ່ງເປັນເຫດເປັນປັດໄຈໃຫ້ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົນເປັນເຫດເປັນປັດໄຈໃຫ້ໄດ້ບັນລຸມັກຜົນພະນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.